ໂດຍ ໂດຍແມ່ ໂດຍ ບໍ່ເປັນຫຍັງເຈົ້າ ຊື້ໝາກສົ້ມມາຝາກ. ໂດຍ. ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍ ລຸງກໍໄດ້. ໂດຍ ແມ່ຄິດຮອດທາງໃສເດ້ ລູກເອີຍບໍ່ໄດ້ມາ. ໂດຍ ແຕ່ເຫິງແລ້ວເນາະແມ່ເນາະ ເປັນເດືອນແລ້ວບໍ່ຈັກເນາະແມ່ເນາະ. ໂດຍ ໂດຍ ເປັນເດືອນນັ້ນແຫຼະ. ເປັນເດືອນເລີຍພີ່ນ້ອງເອີຍ ເຂົ້າມາຕັ້ງແຕ່ມື້ນັ້ນແຫຼະ ມາແລ້ວກໍບໍ່ພໍ້ນ້ອງຫົວ ກໍບໍ່ໄດ້ເຂົ້າມາເລີຍ. ມື້ນັ້ນເພິ່ນໄປໃສບຸ ມື້ນັ້ນເພິ່ນໄປຫາພໍ່ເພິ່ນ ໄປຫາເຖົ້າພໍ່ລາວຢູ່ພຸ້ນແຫຼະ ແກ້ງຄັນ ພີ່ນ້ອງເອີຍ ມາແລ້ວບໍ່ເຫັນກໍເລີຍບໍ່ໄດ້ມາໃກ້ເລີຍ ຕັ້ງແຕ່ມື້ນັ້ນພຸ້ນແຫຼະ. ມື້ນີ້ອອກມາແຕ່ບ້ານນ້ອງກອງມີ ກໍເລີຍວ່າ ເອົ້າ ລົງໄປຫຼິ້ນນຳນ້ອງຫົວກ່ອນວ່າ. ໂດຍ ໄດ້ຫຍັງສະກິນມື້ນີ້? ບໍ່ໄດ້ກິນ ແມ່ກໍເມືອໄປເສຍຫຍ້າແມ່ນຕົ້ນນັ້ນ. ສວນພຸ້ນບໍ່? ໂດຍ ໝົດມື້ນີ້ແຫຼະແມ່ເສຍ. ເອົ້າ ມັນເລີ່ມເສຍແລ້ວບໍ່ແມ່ຕອນນີ້ນະ? ເສຍແລ້ວ ມັນອອກແລ້ວ ມັນໃບ. ອໍ ໂດຍ ໂດຍ ຍາມມື້ຄືນນີ້ເຂົາເຈົ້າຫາປາຢູ່ແມ່ຍາມນີ້? ຫາປານະ ມື້ເຊົ້າ ມື້ວານນີ້ກໍພໍ່ສາວຸດນັ້ນໄດ້ຂາຍປາ. ບໍ່ໄດ້ມາແຕ່ເຫິງ ກໍຍັງຂໍຄືເກົ່ານະແມ່ນຸ່ມນະ. ເອີຍ ຄິດຮອດແມ່ນຸ່ມພີ່ນ້ອງເອີຍ ຄິດຮອດນ້ອງຫົວ ກໍເລີຍວ່າຊິມາຢ້ຽມມາຢາມ. ໂດຍ ເຮົາແມ່ລຸງເຮົາບໍ່ໄດ້ມາ ໃຜເດ້ ໃສເດ້. ໂດຍ ໄອ້ຫົວໄປໃສແມ່? ໂດຍ. ໄອ້ຫົວໄປໃສ? ໄປດອງນີ້ລູກ. ໄປດອງ. ດອງບ້ານເອງແມ່. ໂອ້ ໂດຍ ໂດຍ. ຂາຍຕອນເຊົ້າແລ້ວກໍຂາຍສາລີ ກໍໄປດອງ. ເປັນແມ່ຄ້າຂາຍສາລີຊຸມື້ນີ້ນະ? ໂດຍ ຕະຫຼອດຄູ່ມື້. ໂອ້ ໂດຍ ໂດຍ ໂດຍ. ແລ້ວກໍຂາຍໝາກສາລີຫັ້ນກໍໝົດ ແລ້ວກໍໄປດອງອີກ. ເອົ້າ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ ຢູ່ບ້ານແກ້ງທອງເນາະ ເມືອງເຊໂປນ ແຂວງສະຫວັນນະເຂດ. ບໍ່ໄດ້ມາແຕ່ດົນແຫຼະ ພີ່ນ້ອງ FC ຜູ້ໃຫຍ່ໃຈດີຫຼາຍຄູ່ຫຼາຍຄົນກະຄອມເມັນເຂົ້າມາຖາມ ໂອ້ຍ ລຸງເຮີມບໍ່ແມ່ນລືມຫົວແລ້ວບໍ່? ບໍ່ແມ່ນລືມແມ່ນົມແລ້ວບໍ່? ວ່າຊັ້ນວ່າ. ຍັງບໍ່ລືມເນາະພີ່ນ້ອງ ເພາະວ່າທາງນີ້ກະລຸງເບິດງານຮັບຜິດຊອບແລ້ວພີ່ນ້ອງເອີຍ. ດົນໆຈັ່ງເຂົ້າມາຫານ້ອງເພິ່ນ. ຕອນນີ້ລຸງກໍໄປປະຈຳການຢູ່ພຸ້ນແຫຼະພີ່ນ້ອງເນາະ ຢູ່ບ້ານກະລັບ ເມືອງເຊໂປນ ຢູ່ເຮືອນນ້ອງກອງມີ ຢູ່ທາງອັນວ່າເຮືອນນ້ອງໃຈດີ ເຮືອນນ້ອງລ້ຽງ ແລະນ້ອງແຕງກິ່ງເຮົາເນາະພີ່ນ້ອງເນາະ. ຊົດຊ່ອຍທາງພຸ້ນ ຊິເຮັດຫ້ອງນ້ຳຫ້ອງໃນໃຫ້ເພິ່ນ ແລ້ວກະຊິຫຼຸດທີ່ຫຼຸດທາງໃຫ້ທາງນ້ອງເພິ່ນນຳແດ່ ເພາະວ່າອີ່ຫຼ້າເພິ່ນຕິດຕໍ່ຊິຫຼຸດສວນປູກເຂົ້າ ວ່າຊັ້ນວ່າເນາະ. ຕິດຕາມເບິ່ງນຳກັນຍາວໆ ພີ່ນ້ອງເອີຍ. ຄອບຄົວນັ້ນກະເປັນອີກຄອບຄົວໜຶ່ງທີ່ແບບວ່ານິໄສດີ ອົບອຸ່ນເນາະພີ່ນ້ອງເນາະ ແລະກະເປັນຄົນທີ່ມີນ້ຳຈິດນ້ຳໃຈ ຂະຫຍັນດຸໝັ່ນ ຄືນີ້ແຫຼະ ຄອບຄົວເຂົາແມ່ນົມເນາະພີ່ນ້ອງເນາະ. ເພິ່ນກະນ້ຳຈິດນ້ຳໃຈງາມ ແລະກະເລື່ອງຄວາມຂະຫຍັນ ຄວາມດຸຄວາມໝັ່ນກະຄ້າຍໆກັນ ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີ FC ເພິ່ນກະຮັກກະແພງເນາະພີ່ນ້ອງເນາະ. ຕອນນີ້ກຳລັງຊິສັ່ງອັນວ່າທໍ່ສ້ວມ ແລ້ວກະເຄື່ອງເຮັດຫ້ອງນ້ຳຫ້ອງໃນນີ້ແຫຼະພີ່ນ້ອງເນາະ. ພໍດີວ່າລຸງກະອັນຊິຫາຊ່າງໄປໃຫ້ເພິ່ນເຮັດ ແຕ່ວ່າທາງບ້ານນີ້ບໍ່ຮູ້ວ່າຊ່າງໃນບ້ານນີ້ເພິ່ນວ່າງບໍ່ເນາະພີ່ນ້ອງເນາະ. ຄັນຈ້າງໄປເຮັດຢູ່ບ້ານກະລັບນີ້ເພິ່ນຊິໄປບໍ່ບຸນີ້ ເພາະວ່າທາງພຸ້ນນີ້ເຂົາໃຫ້ຊ່າງແຫຼະ ຢ້ານບໍ່ວ່າງນະພີ່ນ້ອງເນາະ. ຊ່າງເຮັດເຮືອນນ້ອງຫົວນີ້ ຊ່າງເຮັດຫ້ອງນ້ຳເຮືອນນ້ອງຫົວນີ້ ບໍ່ຮູ້ວ່າເພິ່ນວ່າງບໍ່ນີ້. ຢາກຖາມເພິ່ນຢູ່ ຄັນເພິ່ນໄປນີ້ຊິຈ້າງເພິ່ນໄປຢູ່ ສີມືເພິ່ນງາມ ໂອເຄເລີຍເນາະພີ່ນ້ອງເນາະ. ໂດຍ ເອົາ ເນາະພີ່ນ້ອງ ຂອບຄຸນຫຼາຍໆເດີ ອ້າຍໃຫຍ່ໃຈດີເຮົາ ອ້າຍຮັກລຸງນີ້ແຫຼະເນາະພີ່ນ້ອງເນາະ. ເພິ່ນໃຫ້ລຸງມາດຳເນີນງານຕໍ່ພີ່ນ້ອງເອີຍ ເລື່ອງເຮັດຫ້ອງນ້ຳຫ້ອງໃນໃຫ້ນ້ອງຂອງມີເນາະພີ່ນ້ອງເນາະ. ໂດຍ ໄປ ເຂົ້າໄປຫຼິ້ນນຳແມ່ນົມ ນ້ອງຫົວບໍ່ຢູ່ວ່າຊັ້ນວ່າ. ທ້ອງຟ້າກະແຈ່ມໃສພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ກໍຖືວ່າໂອເຄ ຝົນ ບໍ່ໄດ້ຕົກຄືມື້ວານ ມື້ວານຄຶ້ມເບິດມື້ ມື້ວານນີ້ໜາວສະແງດ ມື້ວານນີ້ພີ່ນ້ອງເອີຍ. ໂດຍ ເອົາ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ມາບັດນີ້ອັນໝາກນ້ຳມຸດບໍ່ແມ່ນສຸກເບິດແລ້ວບໍ່? ຍັງ ຍັງບໍ່ແມ່? ໂດຍ. ມັນໝາກນ້ອຍເນາະ ມັນລົກຫຼາຍເນາະ. ໂດຍ. ມັນເປັນໝາກຫຼາຍ ມັນນ້ອຍພີ່ນ້ອງເອີຍ. ໂດຍ. ປາດໂທ້ ບໍ່ໄດ້ມາແຕ່ເຫິງແຫຼະ ແມ່ໜຸ່ມກໍຍັງງາມຄືເກົ່າພີ່ນ້ອງເອີຍ. ໂດຍ. ເຖົ້າກໍງາມ ງາມຈິດງາມໃຈແມ່ເອີຍ ບໍ່ໄດ້ແມ່ນວ່າງາມນີ້ດອກ ງາມຈິດງາມໃຈ. ໂອ້ ໄມ້ຕອກຂອກຕາເພິ່ນສັ່ງມາແລ້ວເນາະແມ່ເນາະ. ໂດຍ. ໂດຍ ອ້າວ ບໍ່ຢູ່ຊ້ຳ ບໍ່ບຸນເດ້. ສະບາຍດີພີ່ນ້ອງເອີຍ. ໂດຍ ບໍ່ຢູ່ຕິ? ບໍ່ຢູ່ ໄປງານແຕ່ງບໍ່ແມ່? ໂດຍ ເຂົາເອົາຜົວຫັ້ນນະ. ໝູ່ເພິ່ນບໍ່? ໂດຍ. ຢູ່ບ້ານໃດແມ່? ບ້ານແກ້ງແປ. ບ້ານແກ້ງແປ ທາງລົງຫ້ວຍນີ້ເນາະ. ໂດຍ. ໂອ້ ໂດຍ ຄິດຮອດຢູ່ບໍ່ແມ່? ຄິດຮອດຊຸມເຮົາຢູ່ບໍ່? ບໍ່ໄດ້ມາແຕ່ເຫິງ. ຄິດຮອດຢູ່ເດ້ ໄດ້ເຫັນໜ້າຕາຫັ້ນແຫຼະ ແມ່ຄິດຮອດຫັ້ນແຫຼະ. ໂດຍ ບໍ່ໄດ້ມາແຕ່ດົນໆແລ້ວພີ່ນ້ອງເອີຍ. ໂດຍ. ຮ້ານຄ້າຮ້ານຂາຍເພິ່ນຊິເກາະມາທາງນີ້ເນາະແມ່ເນາະ. ໂດຍ. ໂອ້ ໂດຍ ເກາະອອກມາທາງນີ້ນີ້ ຫາງຄາມັນຕ້ອງລົງພຸ້ນພີ່ນ້ອງເອີຍ ຝົນຕົກມາມັນນ້ຳໄຫຼພຸ້ນ ມັນກໍຊິໄຫຼຍ້ອນມາທາງນີ້ອີກ. ໂດຍ. ກໍຕ້ອງຄູນທາງນີ້ມັນສູງຂຶ້ນເນາະແມ່ເນາະ. ໂດຍ. ຊິເຮັດເຄິ່ງບັນໄດນີ້ບໍ່ແມ່ ຫຼືວ່າຊິເຮັດແບບໃດນີ້ນະ? ເຮັດເຄິ່ງໆຊ່ຳນີ້ບໍ່? ອໍ ພໍດີຕົ້ນຂີ້ເຫຼັກຫັ້ນເນາະ. ໂດຍ. ໂອ້ ໂດຍ ບັດທີນີ້ອັນໂພນນີ້ເດ້ ຊິຈ້າງເຂົາໄຖໃໝ່ບໍ່ແມ່? ໂດຍ. ອໍ ຊິຈ້າງເພິ່ນໄຖໃໝ່. ໂດຍ ຈັນບໍ່ໄດ້ມາບໍ່? ອັນວ່າອັນປີໃໝ່ລາວນີ້. ໂດຍ. ເພິ່ນບໍ່ມາບໍ່? ມັນຈະໄປຕໍ່ອີກ. ໄປຕໍ່ໃສນະ? ໄປໃສນະ? ກະເຮັດວຽກນຳໝູ່ຫັ້ນແຫຼະ ເອົາເງິນເດືອນຫັ້ນແຫຼະ. ຢູ່ບໍ່ໄດ້ນອນ ບໍ່ໄດ້ອັນນັ້ນ ນັ້ນແຫຼະ ເຮັດວຽກມັນໜັກ. ອໍ ເຮັດອັນວ່າຢູ່ນີ້ແຫຼະມັນເມື່ອຍ. ໂດຍ. ເມື່ອຍແລ້ວຢາກໄປອັນຢູ່ນຳໝູ່ໃໝ່ບັດນີ້ນະ. ໂດຍ. ອໍ ໂດຍ ໂດຍ. ເກົ່າກໍໂທຫາຫັ້ນແຫຼະ ເດືອນໜຶ່ງກໍ 4 ລ້ານ ກໍໃຫ້ຈັກນັ້ນ ຕາມຈັດນັ້ນແຫຼະ. ອໍ ເອົາ ຖ້າພໍ່ລາວເປັນແນວໃດຊຸມື້ ສຸຂະພາບລາວດີຂຶ້ນແລ້ວບໍ່? ໂດຍ ບໍ່ໄດ້ໄປ ໄດ້ໄປຢ້ຽມພໍ່ ກໍໂທຫາຢູ່. ໄຄຢູ່ບໍ່? ໂດຍ. ລາວອອກໄດ້ຈາກຫ້ອງນັ້ນນະ? ອອກແລ້ວ ເຮັດວຽກແລ້ວ. ອໍ ເພິ່ນປົດແລ້ວບໍ່ ຕົວອັນໂສ້ຫຍັງ? ປົດແລ້ວແຕ່ເຫິງແລ້ວ. ອໍ ຫ້ອງນ້ອຍກໍອອກແລ້ວເນາະ. ໂດຍ. ໂດຍ ນ້າບ່າວເຮົາກໍຢູ່ນຳກັນກັບລາວແຫຼະດຽວນີ້ນະ ນ້າບ່າວເຮົາກໍຢູ່ແກ້ງຄັນຄືກັນ. ໂດຍ. ນ້າບ່າວພີ່ນ້ອງເອີຍ ພີ່ນ້ອງກັບເຖົ້າແມ່ລາວນີ້ແຫຼະ ແຕ່ວ່າເພິ່ນກໍຖືກຈັບເລື່ອງນີ້ແຫຼະ ເລື່ອງສານເສບຕິດນີ້ແຫຼະພີ່ນ້ອງເອີຍ ແລ້ວເພິ່ນສົ່ງຂຶ້ນມາແກ້ງຄັນນີ້. ໂດຍ. ເພິ່ນຊິລຸ້ນດຽວກັນກັບເຖົ້າພໍ່ລາວນີ້ແຫຼະມັ້ງ ເຮົາວ່າ. ໂດຍ. ນ້ອງເຖົ້າແມ່ເນາະ ລູກຂອງນ້າສາວລາວ ໂດຍ ມາຢູ່ແກ້ງຄັນນີ້ແຫຼະພີ່ນ້ອງເນາະ. ໂດຍ. ໝ່ອງສຸດທ້າຍແລ້ວເນາະແມ່ເນາະ ຢູ່ນີ້ເນາະ. ໂດຍ. ຄືແບບວ່າຕັດສິນຮຽບຮ້ອຍແລ້ວກໍມາຢູ່ນີ້ເບິດສູ່ຄົນເນາະ ຂອງແຂວງສະຫວັນນະເຂດເຮົາເນາະ. ໂດຍ. ໂອ້ ໄຄແດ່ແລ້ວ ໂດຍ ທີ່ລາວເຈັບນັ້ນເຈັບນີ້ ລາວກໍດີຂຶ້ນແລ້ວເນາະແມ່ເນາະ. ໂດຍ. ແຕ່ບໍ່ໄດ້ໄປຢ້ຽມລາວ. ບໍ່ມີເງິນໄປ. ບໍ່ມີເງິນໄປ. ຍັງຫົວໄປຂາຍໝາກສາລີ. ໂອ້ ເປັນແມ່ຄ້າເພິ່ນຊຸມື້ນີ້. ໂດຍ. ມື້ນັ້ນເພິ່ນແວະເຮືອນເຮົາຢູ່ ໄປລ້າງຖ້ວຍຊ່ອຍ ເພິ່ນໄປຂາຍໝາກສາລີໃຫ້ ກໍເລີຍ ກະມື້ວານມື້ຊືນນີ້ກະຢາກໄປຢູ່ເຮືອນລູກລາວ ມັນໝົດແລ້ວ ຂາຍບ້ານດ່ານຫັ້ນແຫຼະ. ອໍ ກະແລ້ວກັບມາອີກ. ໂດຍ ໄປຫາແດ່ ບໍ່ເຫັນວ່າບໍ່ມາຫາ ກໍມາຫາແດ່ ອັນເຮົາເວົ້າໃຫ້ເພິ່ນມື້ນັ້ນວ່າ ໂດຍ ເພິ່ນວ່າເຮົາໄປຂາຍຢູ່ເມືອງນອງພຸ້ນ ໂອ້. ໂດຍ. ຄັນຂາຍເບິດກໍຄືຊິບໍ່ແວະມາຫາເນາະ ເຮົາກໍເລີຍວ່າ ໂດຍ ຊື້ເຂົ້າຊື້ຫຍັງໃຫ້ເພິ່ນ ອັນວ່າກິນແດ່ກັບໝູ່ເພິ່ນ ກັບອີນາງອີ່ຫຍັງນະແມ່? ນາງມະນີວົງ. ນາງມະນີວົງ ພີ່ນ້ອງເອີຍ ນ້ອງມະນີວົງ ໄປນຳກັນບໍ່ກັບມະນີວົງມື້ນີ້ກະ? ໂດຍ. ໂອ້ ໂດຍ ໂດຍ ໂດຍ. ບໍ່ໄດ້ມາແຕ່ເຫິງພີ່ນ້ອງເອີຍ ຕັ້ງແຕ່ໝາກແຕງແມ່ລາວເຕັມສວນ. ນີ້ແມ່ກໍໝົດປູກໝາກເຜັດນັ້ນແຫຼະ. ຈົນວ່າຊຸມື້ນີ້ເຫຼືອແຕ່ໝາກເຜັດບາດທີນີ້. ໂດຍ. ໂດຍ ນ້ຳໄຫຼດີຢູ່ບໍ່ແມ່ນ້ຳ? ໂດຍ. ນ້ຳໂອເຄຢູ່ເນາະ? ໂດຍ. ເປີດກະອັນນີ້ຢູ່ ໄຟຟືນກະໂອເຄ. ໂດຍ. ຄັກຢູ່. ໂດຍ. ສະດວກສະບາຍປະນີ້. ໂດຍ. ຢ່າບອກໄດ້ວ່ານ້ຳມີຢູ່ ຍັງໄປອາບນ້ຳຢູ່ເຊຄືເກົ່າ. ໂດຍ. ເອີ ມັນເຄີຍບໍ່ແມ່ ຫຼືວ່າແນວໃດ? ໂດຍ ໂດຍ. ມັນເຄີຍໄປອາບນ້ຳເຊ ໄດ້ໄປອາບນ້ຳເຊເນາະ. ໂດຍ. ເວົ້າງ່າຍກະຢູ່ກັບຫົວກັບອັນວ່າອັນອີ່ຫຍັງ ຊື່ຫຍັງພີ່ນ້ອງເອີຍ ລູກຊາຍຫຼ້າແມ່ລາວຊື່ຫຍັງກໍແມ່ ອາທັງບໍ່? ໂດຍ ທັນ ອ້າຍທັນເນາະ. ໂດຍ ຢູ່ອ້າຍທັນໃນຫົວ ແລ້ວກໍແມ່ຈັນໄປນັ້ນ ພີ່ນ້ອງເອີຍ ໄປເຮັດງານຢູ່ວຽງ. ເພິ່ນໄດ້ສົ່ງມາຢູ່ບໍ່ເງິນຕັ້ງແຕ່ເພິ່ນໄປ? ຍັງ ຍັງບໍ່ໄດ້ສົ່ງຢູ່. ໂດຍ ຍັງມາເອົາເງິນເດືອນນັ້ນແຫຼະ. ບໍ່ໄດ້ນອນ 1 ໂມງ 2 ໂມງບໍ່ໄດ້ນອນ ແລ້ວກໍຕື່ນ 5 ໂມງກໍເຮັດກິນອີກ. ໂອ້ ບໍ່ໄດ້ຫຼັບບໍ່ໄດ້ນອນ ມັນເມື່ອຍ. ໂທຫາຫົວຫັ້ນກໍໄຫ້ ເຂົາວ່າໄຫ້ກັນທຸກກໍເມືອ ເຂົາເວົ້າ. ໂດຍ ໂດຍ ຫາຄົນອື່ນອີກ ແມ່ເວົ້າ. ຄັນທຸກກໍມາເນາະ. ໂດຍ ຊອກຫາໂທລະສັບ. ໂດຍ ຍັງອົດເອົາ ເອົາເງິນເດືອນກ່ອນ ຈັ່ງວ່າຢູ່ນຳໝູ່ອີກ. ຍັງບໍ່ຮອດເດືອນບໍ່ລາວໄປນະ? 2 ເດືອນນັ້ນແຫຼະ. 2 ເດືອນ. ໂດຍ ຈັກເດືອນເຂົາຈັ່ງຈ່າຍຊະແມ່ນັ້ນນະ? ກໍຈັກນະ ບາງທີ ວັນທີ 5 ຫັ້ນແຫຼະ. ອໍ ວັນທີ 4 ທີ 5 ຈັ່ງໃຫ້. ບາງເທື່ອກໍເມື່ອຍຕາງເລັກນ້ອຍເດ້ ພີ່ນ້ອງ ກໍເວົ້າຈາກໃຈໄດ້ ແບບວ່າ ບໍ່ໄດ້ຢູ່ບໍ່ໄດ້ພັກ. ໂດຍ ເນາະ ກາງຄືນກໍບໍ່ໄດ້ນອນ 1 ໂມງ 2 ໂມງບໍ່ໄດ້ນອນ ຕື່ນແຕ່ເຊົ້າກໍ 5 ໂມງ. ໂດຍ ໂດຍ ໂທຫາແມ່ກໍໄຫ້ ວ່າໄຫ້ເຮັດຫຍັງ ທຸກກໍເມືອລູກ ແມ່ນແມ່ໃຫ້ໄປ. ໂດຍ ທຸກກໍມາເຮືອນເຮົາບ້ານເຮົາເນາະແມ່ເນາະ. ໂດຍ ທຸກຍາກກໍເຮືອນເອງ. ໂດຍ ເຮັດຮົ້ວເຮັດສວນໄປກໍແລ້ວ ແລະ ນ້ຳໃນໃຊ້ສອຍກໍມີແຫຼະ ມັນວ່າ ອັນນີ້ ແຕ່ວ່າເວົ້າຄືເຂົາເປັນເດັກນ້ອຍນະແມ່ ເຂົາເວົ້າງ່າຍ ມັນເຂົາບໍ່ຄືເຮົາ. ເມື່ອບໍ່ມີເງິນກໍອົດເອົາ ທຸກກໍອົດ ມັນວ່າ. ໂດຍ ກໍຕາມໃຈໂຕຫັ້ນແຫຼະ. ເວົ້າງ່າຍວ່າ ຄັນວ່າມາກໍບໍ່ມີເງິນໃຊ້ ພີ່ນ້ອງເອີຍ ວັດຊິເຕີມເງິນກໍບໍ່ມີ ເຮົາຫາລາຍໄດ້ບໍ່ເປັນເດ້. ໂດຍ ຈັກຊິເຮັດແນວໃດເນາະ ຕິນ້ອງເພິ່ນເນາະ ເພິ່ນນີ້ກໍໄດ້ ປົກກະຕິເພິ່ນຕິໂຕແລ້ວ ພີ່ນ້ອງເອີຍ ບ້ານເຮົາ ຄວາມລຳບາກນີ້ກໍໃຜບໍ່ພໍ້ກໍ ໂອ້ຍ ຈັກຊິມາງ່າຍບໍ່ບຸ ສອງສາວເພິ່ນນະ ພີ່ນ້ອງເນາະ. ຊອກບ່ອນອື່ນອີກ ຊອກຫາງານອື່ນອີກເນາະແມ່ເນາະ. ໂດຍ ເຈົ້າ ເຈົ້າ ນ້ອງຫົວໄປງານແຕ່ງວ່າຊັ້ນວ່າ ວ່າຊິມາຢ້ຽມນ້ອງເພິ່ນ ພີ່ນ້ອງເອີຍ ບໍ່ໄດ້ເຫັນໜ້າ ຢ້ານວ່າເພິ່ນນ້ອຍໃຈ ໄປທາງໃດຊິວ່າແລ້ວ ຄືບໍ່ເຫັນໜ້າ. ເຮົາກໍບໍ່ໄດ້ເມືອບ້ານແຕ່ເຫິງນີ້ໄດ໋ແມ່ ເຮົາກໍເຮັດວຽກຢູ່ພຸ້ນ ບ້ານກໍຫຼັບພຸ້ນ ຊຸມື້ນີ້ນະ. ໂດຍ ຢູ່ເຮືອນເຂົານ້ອງໃຈດີພຸ້ນແຫຼະ. ໂດຍ ບໍ່ໄດ້ລົງມາພີ້ ອາຈານລາວເພິ່ນຈັກມື້ໃດບຸເພິ່ນຊິຂຶ້ນມານີ້ ມາເຮັດຮ້ານຄ້າໃຫ້ນ້ອງຫົວ. ດີແທ້ລະ ລຸມັນ ຫາຄ້າຫາຂາຍ ຂາຍໝາກສາລີ. ເພິ່ນຮັບມາແບບໃດແມ່? ເພິ່ນຮັບມາ ຮັບມາເປັນກະສອບບໍ່? ໂດຍ ມື້ວານມື້ຊືນນີ້ກະສອງກະສອບກໍໝົດ. ໂອ້ ໂດຍ ເຊົ້ານີ້ກໍໝົດ. ແລ້ວເພິ່ນຕົ້ມເອງ? ໂດຍ ຕົ້ມຢູ່ຫັ້ນ. ໂອ້ຍ ປະຈຳການເພິ່ນນັ້ນຢູ່ ໂດຍ ຕໍ່ຂີ້ເຫຼັກຫັ້ນເນາະ. ໂດຍ ຕື່ນແຕ່ 4 ໂມງກໍຕົ້ມໝາກສາລີຫັ້ນ. ໂດຍ ໂດຍ ຕົ້ມໝາກສາລີໄວ້ໄປຂາຍ. ໂດຍ ໄປຄູ່ມື້ຫັ້ນແຫຼະ. ຄິດຢູ່ນະ ມື້ນີ້ຄິດວ່າຊິໂທຫາກ່ອນບໍ່ ຫຼືວ່າຊິລົງໄປຫາ ຄັນຄິດວ່າຊິໂທຫາບັດ ໂດຍ ຢ້ານເພິ່ນບໍ່ຕື່ນເຕັ້ນ ພີ່ນ້ອງເອີຍ ລົງໄປໃຫ້ເພິ່ນຕື່ນເຕັ້ນແດ່ລອກວ່າ ມາບັດບໍ່ພໍ້ ໄປງານແຕ່ງຊ້ຳ. ໂອ້ຍ ລືມ ອັນວ່າຊື້ອັນນີ້ມາຝາກແມ່ນົມ ພີ່ນ້ອງເອີຍ ລືມເອົາມາໃຫ້ລາວ. ໃສ່ ບ່າວອຸ່ນເປີດລົດດູຫາ. ໄກ່ໃຜສະແມ່ນົມນີ້ນະ? ໄກ່ແມ່. ຊື້ມາໃໝ່ບໍ່? ໂດຍ ອັນຊຸດກ່ອນນະຮຽບຮ້ອຍເບິດເລີຍເນາະແມ່ເນາະ. ໂດຍ ໂດຍ ຢ່າໃຫ້ບ່າວບຸນເຫັນນະແມ່ເອີຍ ບ່າວບຸນເຫັນບໍ່ໄດ້ໄລ່ເດ້ ກືນນ້ຳລາຍເດ້ພວກນີ້ນະ ຢາກຕົ້ມບໍ່ໄດ້ ໃຫ້ມັນແຜ່ແດ່ລະແມ່ລະວ່າ. ໃສ່ຜັກເນາະ ໃຫ້ລູກກິນນັ້ນແຫຼະ. ໂດຍ ໂດຍແມ່ ໂດຍ ບໍ່ເປັນຫຍັງເຈົ້າ ຊື້ໝາກສົມມາຝາກ. ໂດຍ ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍ ລຸງກໍໄດ້. ໂດຍ ແມ່ຄິດຮອດໃຫ້ໃສ່ເດ້ ລູກເອີຍບໍ່ໄດ້ມາ. ໂດຍ ແຕ່ເຫິງແລ້ວເນາະແມ່ເນາະ ເປັນເດືອນແລ້ວບໍ່ຈັກເນາະແມ່ເນາະ. ໂດຍ ໂດຍ ເປັນເດືອນນັ້ນແຫຼະ. ເປັນເດືອນເລີຍພີ່ນ້ອງເອີຍ ເຂົ້າມາຕັ້ງແຕ່ມື້ນັ້ນແຫຼະ ມາແລ້ວກໍບໍ່ພໍ້ນ້ອງຫົວ ກໍບໍ່ໄດ້ເຂົ້າມາເລີຍ. ມື້ນັ້ນເພິ່ນໄປໃສບຸ ມື້ນັ້ນເພິ່ນໄປຫາພໍ່ເພິ່ນ ຫາເຖົ້າພໍ່ລາວຢູ່ພຸ້ນແຫຼະ ແກ້ງຄັນ ພີ່ນ້ອງເອີຍ ມາແລ້ວບໍ່ເຫັນກໍເລີຍບໍ່ໄດ້ມາໃກ້ເລີຍ ຕັ້ງແຕ່ມື້ນັ້ນພຸ້ນແຫຼະ. ມື້ນີ້ອອກມາແຕ່ບ້ານນ້ອງກອງມີ ກໍເລີຍວ່າ ເອົ້າ ລົງໄປຫຼິ້ນນຳນ້ອງຫົວກ່ອນວ່າ. ໂດຍ ໄດ້ຫຍັງສະກິນມື້ນີ້? ບໍ່ໄດ້ກິນ ແມ່ກໍເມືອໄປເສຍຫຍ້າແມ່ນຕົ້ນນັ້ນ. ສວນພຸ້ນບໍ່? ໂດຍ ໝົດມື້ນີ້ແຫຼະແມ່ເສຍ. ເອົາ ມັນເລີ່ມເສຍແລ້ວບໍ່ແມ່ຕອນນີ້ນະ? ເສຍແລ້ວ ມັນອອກແລ້ວ ມັນໃບ. ອໍ ໂດຍ ໂດຍ ຍາມມື້ຄືນນີ້ເຂົາເຈົ້າຫາປາຢູ່ແມ່ຍາມນີ້? ຫາປານະ ມື້ເຊົ້າ ມື້ວານນີ້ກໍພໍ່ສາວຸດນັ້ນໄດ້ຂາຍປານັ້ນນະ. ປາຫຍັງ? ປາໃຫຍ່ປາຫຍັງຫັ້ນນະ ປາ ແບບໂຕເອົາໄວ້ຢູ່ຕູ້ເຢັນແມ່ຫັ້ນນະ. ໂອ້ ຫ້າໂຕເຂົາຂາຍ ເມື່ອວານນີ້. ໂດຍ. ໂອ້ ບ່າວບຸນເນາະ ມາບໍ່ທັນນະ ບ່າວບຸນເນາະ. ຂາຍປາໄດ້ ພໍສົມມຸດວ່າຂາຍປາທີ່ເຮົາຊື້ເມືອນະ. ປາໃນບໍ່? ໂດຍ ປາໃນ. ປາໃນບໍ່ແມ່? ໂດຍ. ເອີ ສາມນີ້ນະເຂົາໄດ້ ປາ ປາເຊ ພີ່ນ້ອງ ຄັກແທ້ໆ ໄດ້ປາເຊນີ້. ຂາຍຢູ່ນອກ ເພິ່ນແກະຂາຍ. ໂດຍ ເອີ ລາວອອກໄປຂາຍ ຄືລາວໃສ່ຈັນນີ້ບໍ່ແມ່? ໃສ່ນີ້ເນາະ. ໂດຍ ກໍໃສ່ໝ້ອງ. ໂອ້ ໂດຍ ໂດຍ ບໍ່ໄດ້ເຂົ້າມາແຕ່ເຫິງແລ້ວພີ່ນ້ອງເອີຍ. ຜູ້ຫາກິນກໍພໍໄດ້ກິນເນາະແມ່ເນາະ. ໂດຍ. ລົງນ້ຳກໍຍັງໜາວຍັງ. ປີນີ້ຈັກແປກອີ່ຫຼີເດ້ພີ່ນ້ອງ ປີນີ້ເດືອນ 4 ໜາວເສີຍຢູ່. ມື້ວານນີ້ສະແງດແຮງ ມື້ວານນີ້ພີ່ນ້ອງ ໂດຍ ໜາວແຮງມື້ວານເນາະແມ່ເນາະ. ໂດຍ. ບໍ່ຢາກເຊື່ອວ່າຍາມນີ້ກໍໜາວຄັກພີ່ນ້ອງ ໂອ້ຍ. ເອົາ ແບ້ນ້ອຍເພິ່ນມາແຕ່ທາງໃດ ຮ້ອງແຊວໆ ຢູ່ບັດນີ້. ງົວກໍໄປແຕ່ເຊົ້າພຸ້ນບໍ່ແມ່? ໂດຍ ແລ້ວກໍຂາຍໝາກສາລີຫັ້ນ. ເອີ 9 ໂມງໄປ. ໂດຍ ໂດຍ. ໄປຂາຍແຕ່ເຊົ້າ ໝົດໝາກສາລີກໍໄປໃສ່ບັດເຊີນຫັ້ນແຫຼະ ດອງ. ໂອ້ ໄປໃສ່ບັດເຊີນໄປດອງເລີຍເນາະ. ໂດຍ ນີ້ຂາຍໝາກສາລີກໍໃສ່ບັດເຊີນຫັ້ນແຫຼະ ໃຫ້ໝູ່ຫັ້ນແຫຼະ. ໂດຍ ເພິ່ນເວົ້າຢູ່ມື້ນັ້ນ ລຸງເອີຍ ມີແຕ່ງານແຕ່ງ ບໍ່ມີເງິນໃສ່ຊອງ ເງິນຊື້ແປ້ງນ້ຳຫອມກໍບໍ່ມີ ເພິ່ນວ່າ. ບໍ່ໄດ້ຢູ່ ໄປຂາຍຕະຫຼອດ. ໂດຍ ເພິ່ນບາງເທື່ອເພິ່ນວ່າເພິ່ນໄປເມືອງນອງພຸ້ນເດ້ ແມ່ນບໍ່ແມ່ເນາະ? ໂດຍ. ເອີ ວ່າມື້ວານມື້ເຊົ້ານີ້ວ່າ ເບິ່ງໃຫ້ຢູ່ໄປເຮືອນເຮືອນໃຫ້ຊື້ ໄປຂາຍຢູ່ດ່ານຫັ້ນກໍໝົດ ແລ້ວກໍກັບມາອີກ. ເອີ ໄປຊື້ອີກ ໄປເອົາອີກ ຢູ່ເຊໂປນ. ຄັບ ລາວໄປຊື້ຢູ່ເຊໂປນພຸ້ນບໍ່? ໂດຍ ເຂົາສັ່ງເອົາມາແຕ່ສະຫວັນ. ອໍ ໝາກເຂົ້າໂພດນີ້ມາແຕ່ສະຫວັນພຸ້ນ. ໂດຍ. ເອົາ ບ້ານແມ່ຢູ່ເຊ ແຄມເຊແບບນີ້ກໍບໍ່ໄດ້ປູກບໍ່ແມ່ບໍ່? ປູກມັນບໍ່ໄດ້ງາມນະລູກ ເຂົາກໍໃສ່ຝຸ່ນ. ໂດຍ ອັນວ່າເຮົາເຫັນທາງເມືອງ ທາງອັນວ່າເມືອງຊົນ ເຮົາໄປເຊ ອີ່ຫຍັງເຂົາເອີ້ນເຊອີ່ຫຍັງວະ ຢູ່ເມືອງຊົນນີ້ ພີ່ນ້ອງເອີຍ ຈຳບໍ່ໄດ້. ເຮົາເຫັນເຂົາເຈົ້າປູກແຄມເຊນີ້ເຕັມໝົດເລີຍ ອັນໝາກສາລີນີ້ ປູກໝົດເລີຍ ແບບປູກຍາວໝົດເລີຍ. ໝາກສາລີຫັ້ນນ້ອຍໆ ມັນບໍ່ໄດ້ງາມເລີຍ. ເອີ ໝາກເຜັດ ໝາກເຂືອກໍງາມຢູ່ ແຕ່ໝາກສາລີບໍ່ງາມ. ໂດຍ ໝາກອຶກໍງາມຢູ່ ໝາກສາລີບໍ່ໄດ້ງາມ. ເອີ ໂດຍ ໂດຍ ເຮົາເຫັນເຂົາເຈົ້າປູກນັ້ນ ງາມເດ້ແມ່ ແບບເຂົາເຈົ້າປູກແບບວ່ານີ້ນະ ຍາມໄຮ່ນີ້ກໍງາມ ແມ່ປູກ ໝາກສາລີນະ. ໂດຍ ໝາກແຕງກໍງາມ ເຕັມໝົດ. ບໍ່ ແບບວ່າ ເຮົາວ່າເຂົາເອົາໝາກສາລີ ແບບວ່າໝາກສາລີອັນ ເຂົາຊື້ເປັນຖົງໄດ້ແມ່ມາປູກ. ໂດຍ ອັນນີ້ກໍຊື້ຄືກັນນັ້ນແຫຼະແມ່. ເອີ ແຕ່ວ່າຍາມນັ້ນນະງາມ. ໂດຍ ຍາມນີ້ບໍ່ງາມຕິ. ເອີ ແມ່ເຮັດ. ໂດຍ ໂດຍ ແຕງກໍໄດ້ກິນ ພໍກິນນັ້ນແຫຼະ ໝາກສາລີກໍກິນ. ແຕ່ວ່າເຊຢູ່ເມືອງຊົນບູລີ ພີ່ນ້ອງ ກໍຢູ່ຜູ້ທາງອັນວ່າພຸ້ນແຫຼະ ທາງຈຸດສຸມຕັງຫວາຍພຸ້ນ ເຮົາໄປນະ ເຮົາເຫັນເຂົາເຈົ້າປູກ ໂອ້ ແຖວບ້ານກອກຍາກ ແຖວບ້ານອັນວ່າອັນນີ້ນີ້ ໂອ້ ເຂົາເຈົ້າປູກເຕັມຢູ່. ໂດຍ. ຮອດຍາມນັ້ນນະ ກໍໄປຊື້ມາຂາຍ ສ່ວນຫຼາຍເອົາມາແຕ່ທາງພຸ້ນແຫຼະ ເຂົາແກ່ລົງທາງສະຫວັນ ທາງອັນນີ້ພຸ້ນນະ. ໂອ້ ເພິ່ນສັ່ງມາແຕ່ສະຫວັນເນາະແມ່ເນາະ. ໂດຍ ເພິ່ນສັ່ງ. ເຮົາຄິດວ່າເພິ່ນເອົາຢູ່ແຖວນີ້ແຫຼະ ບໍ່ແມ່ນເນາະ. ໂອ້ ບໍ່ແມ່ນ ສັ່ງ. ເອີ ໂດຍ ໂດຍ. ເວົ້າງ່າຍໆວ່າເພິ່ນເອົາມາແຕ່ສະຫວັນ ມັນກໍ ເວົ້າງ່າຍ ພໍແຕ່ໄດ້ຂາຍ. ໂດຍ ແລ້ວກໍຮອດບັກຊີກໍໂທຫາ ເອົາ 2 ໂມງ. ອໍ ຄືເຂົາເອົາມາຮອດແລ້ວ ເຂົາກໍໂທຫາເຮົາ. ໂດຍ. ໃຫ້ເຮົາໄປເອົາ. ໂດຍ. ເອີ ເພິ່ນຊື້ມາກະສອບເທົ່າໃດແມ່? ສອບ 200,000 220,000. ໂອ້ ແຕ່ຊີວິດນັ້ນກໍ 180,000 ໄດ້ກຳໄລຫຍັງ ນ້ຳມັນແດ່. ໂດຍ ໂດຍ ບັດທີນີ້ຂຶ້ນມາ 220,000 ບັດນີ້. ໂດຍ. ຂະຫຍັບຂຶ້ນນີ້ເລີຍ. ໂດຍ. ອີຫຍັງຄືກັນເນາະ ຫຼາຍຄົນຊື້ຫັ້ນນະ. ໂດຍ ໂດຍ ແມ່ນນະ ບໍ່ບຸນເນາະ ແຕ່ນ້ຳມັນລິດເທົ່າໃດກໍບຸນ ນ້ຳມັນນະ? 30 ປາຍ ລິດລະ 30 ປາຍພັນແຫຼະ ຈາກລິດລະ ອັນນີ້ພີ່ນ້ອງເນາະ ມັນກະຕາມລາຄາໂລກພີ່ນ້ອງເອີຍເນາະ ນ້ຳມັນມັນ ເພິ່ນບໍ່ສົ່ງ ມັນມີສົງຄາມ ກະເຂົ້າໃຈແຫຼະ ຕ້ອງເຂົ້າໃຈ. ຊື້ແຕ່ກະສອບໜຶ່ງກໍບໍ່ພໍນ້ຳມັນ. ໂດຍ ເພິ່ນຊື້ເທື່ອໜຶ່ງ ເທື່ອຈັກສອບແມ່? ສອງສອບຫັ້ນນະ. ເອີ ເທື່ອສອງສອບ. ໂດຍ ໄດ້ກຳໄລມາພໍໄດ້ໄປໃສ່ບັດເຊີນໝູ່. ໂດຍ. ເອີ ໂດຍ ໂດຍ. ອົາ ພີ່ນ້ອງເອີຍ ຕອນນີ້ກໍຊ່ວງນີ້ນະ ຊຸບແດ່ພີ່ນ້ອງເອີຍ ຊຸບຊຸມເລີຍແຫຼະ ເວົ້າງ່າຍໆຊະ ງານແຕ່ງນີ້ ແທບຈະລຽນມື້ເນາະແມ່ເນາະ ໂດຍ ຕິດໆກັນເລີຍ ໂດຍ ແທບຈະ ອັນນີ້ກໍຍັງບ້ານແກ້ງຫຼວງອີກ ບ້ານປະຫັດ ເອີ ແຕ່ແກ້ງແປຍັງບ້ານແກ້ງຫຼວງອີກ ໂດຍ ບ້ານປູນາອີກ ເອີ ໂດຍ ແກ້ງຫຼວງບ້ານນ້ອງປູນານີ້ເນາະ ໂດຍ ເອີ ມື້ວານມື້ຊືນນີ້ກໍບ້ານແກ້ງຫຼວງ ໂດຍ ໃສ່ຕະຫຼອດ ໂດຍ ໃສ່ບັດຊີກໍໄດ້ນີ້ ມີເງິນຈະກີບ ໂດຍ ໂອ້ຍ ໃສ່ບັດຊີນັ້ນແຫຼະ ນັ້ນຫາງໄປຂາຍໝາກສາລີ ຍັງເດັກນ້ອຍຂຶ້ນກົກໝາກຂຽບບໍ່ນະ ໂດຍ ໂອ້ຍເນາະ ບໍ່ຢ້ານຕົກແທ້ເດ້ຫຼາເອີຍ ແມ່ຍິງບໍ່ຂຶ້ນນະ ແມ່ຍິງອັນນັ້ນກໍມືເຂົາຂຶ້ນ ບໍ່ໄດ້ຊຸກກໍເຂົາຂຶ້ນນັ້ນແຫຼະ ເອີ ໂດຍ ກໍບີບເອົາ ອັນໃດກໍສຸກກໍເອົາ ອັນໃດສຸກກໍເອົາ ໂດຍ ຝາກບອກເພິ່ນເດີແມ່ເດີ ວ່າມາຢ້ຽມ ໂດຍ ຄັນວ່າເພິ່ນວ່າງໃຫ້ເພິ່ນໄປຫຼິ້ນນຳແດ່ ໂດຍ ໃຫ້ນ້ອງເພິ່ນໄປຫຼິ້ນໄປຢ້ຽມແດ່ ໂດຍ ໄປຂາຍໝາກສາລີກໍບາງເທື່ອຫຼາຍກໍບໍ່ໄດ້ແວະເຮືອນເຮົາເດ້ ຢ້ານແຕ່ເຮົາຊື້ນຳ ຍັງເວົ້າຢູ່ບໍ່ມື້ນັ້ນ ມື້ວານນີ້ກໍມື້ຊືນນີ້ກໍໄປ ເພາະວ່າໝົດແຕ່ດ່ານໃຫ້ກໍຊື້ແລ້ວ ແລ້ວບໍ່ໄດ້ຮອດແລ້ວ ໂດຍ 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 ເຮືອນລູກລຸງເຮີມຫັ້ນແຫຼະ ໂດຍ ກັບມາອີກກໍໄປເອົາໝາກສາລີອີກ ເອົາ ໃຫ້ເພິ່ນຮູ້ຈັກຄ້າຂາຍຊີ້ນີ້ ຈັ່ງຊີ້ແຫຼະພີ່ນ້ອງເອີຍ ນ້ອງຫົວລາວ ລາວລຸເຮັດລຸນັ້ນແຫຼະ ລາວກໍພໍຢູ່ໄດ້ເນາະແມ່ເນາະ ໂດຍ ມື້ກຳໄລມື້ລະ 50 60 ກໍໄຄກວ່າເຮົາບໍ່ໄດ້ເຂົ້າມາເນາະແມ່ເນາະ ໂດຍ ໄຄກວ່າບໍ່ໄດ້ໄດ້ຫຍັງນະ ພີ່ນ້ອງ ເວົ້າງ່າຍຊະ ຄັນເຮົາຢູ່ຊື່ມື້ໜຶ່ງກໍ 10 ພັນ 20 ພັນ ມັນກໍບໍ່ເຂົ້າມາຊີ້ນະ ຄັນເຮົາເລາະຂາຍບັດກຳໄລມື້ລະ 10 ມື້ລະແສນ ກໍຍັງໄຄກວ່າທີ່ບໍ່ໄດ້ເຮັດຫຍັງເນາະແມ່ເນາະ ໂດຍ ເອົາ ໂອເຄ ມີແຕ່ວ່າເຮົາເມືອກ່ອນເດີແມ່ເດີ ຝາກບອກເພິ່ນເດີ ເອົາ ສະບາຍດີເດີແມ່ເດີ ໂດຍ ໂດຍ ກິນຂ້າວກິນນ້ຳກ່ອນລູກ ກິນແລ້ວ ກິນນີ້ ກິນແລ້ວກໍມາເລີຍແມ່ເອີຍ ກິນແລ້ວກໍມາເລີຍ ເຮົາກໍໄດ້ ໂດຍ ກິນຂ້າວ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຂົ້ວໄຂ່ຫັ້ນແຫຼະ ບໍ່ເປັນຫຍັງແມ່ ບໍ່ເປັນຫຍັງ ຂອບໃຈຫຼາຍໆ ໄດ້ກິນລະ ເຮົາໄດ້ລະ ພໍດີວ່າມາຢ້ຽມເພິ່ນ ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນໆແລ້ວ ຄິດຮອດເນາະ ເນາະ ນີ້ແຫຼະ ເຫິງໆເທື່ອໜຶ່ງເນາະ ເນາະ ເຮົາກໍໄດ້ ເພາະວ່າຫຍັງ ເຮົາກໍມີວຽກງານເຮົາທີ່ເຮັດທີ່ທຳຢູ່ ຮັບຜິດຊອບຢູ່ບ້ານກໍຮັບນຳເນາະ ເອົ້າ ມີແຕ່ວ່າພຸ້ນແຫຼະ ເພິ່ນວ່າຊິເລາະໄປສັ່ງແຮ່ສັ່ງຊາຍກ່ອນ ເພິ່ນຊິໄປສົ່ງທັນບໍ່ບຸ ມື້ນີ້ກະ ມື້ນີ້ກະມື້ອື່ນນະເພິ່ນເດີ ສຳລັບຄລິບນີ້ໄປແລ້ວເພິ່ນເນາະ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນພີ່ນ້ອງເນາະ ລ່ຳໆລວຍໆເດີ ສຸຂະພາບພະນາໄມແຕ່ລະຜູ້ລະຄົນເນາະເພິ່ນເນາະ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.